ມັດເຫຼັກເລວແຕ່ມື້ຄືນທຸກຄົນ. ເວລາ ສະບາຍແທ້ບາດນີ້ ພໍ່ຈອຍສັ່ງຫີນສັ່ງຊາຍມາໃຫ້ທຸກຄົນ ສັ່ງມາໄວ້ທາງໜ້າເດ້ ບໍ່ໄດ້ໄປຍູ້ໄກ. ໂຕນີ້ແມ່ນປູນລະອຽດ ໂຕນີ້ປູນບໍ່ລະອຽດ. ຖ້າເບິ່ງໂຕນີ້ບາດນີ້ ມັນຊິເຫັນຄວາມແຕກຕ່າງ. ມື້ເຊົ້າເບິດແລ້ວທຸກຄົນ ຖ້ຽວສຸດທ້າຍລະ ປະສົມປູນຮອບສອງລະ. ສະບາຍດີທຸກຄົນ ສະບາຍດີຕອນເຊົ້າເດີ. ເຊົ້າມື້ນີ້ນີ້ ໂຕຍກໍຊິໄດ້ໄປເທຄານເພີ່ມອີກເນາະທຸກຄົນເນາະ. ໂດຍມື້ຄືນນີ້ ມື້ວານນີ້ ໂຕຍກໍໄດ້ຕັດເຫຼັກຮຽບຮ້ອຍລະທຸກຄົນ. ນີ້ ອັນນີ້ເປັນເຫຼັກທີ່ຕັດໄວ້ ແລ້ວກໍເອົາມາເທື່ອສຸດ ເທື່ອສຸດເນາະ ເອົາມາໄວ້ມັດເຫຼັກເນາະ. ອັນນີ້ໂຕຍກໍມັດມື້ເຊົ້ານີ້ ຂຸດມື້ເຊົ້ານີ້ຍັງເຫຼືອຫຼາຍເຕີບຢູ່ທຸກຄົນ ທີ່ຂຸດບໍ່ທັນແລ້ວເນາະ. ມື້ວານນີ້ບໍ່ແມ່ນວ່າຂຸດໄດ້ສ່ຳນີ້ທຸກຄົນ ເພາະວ່າໂຕຂຸດຫັ້ນ ພໍ່ສົດເອົາໄປຮັດປອກຫັ້ນຮຽບຮ້ອຍລະ. ດຽວໂຕຊິໄປປະສົມປູນ ແລ້ວກະໄປເທຄານໃນຊ່ວງຕອນເຊົ້ານີ້ກ່ອນ ແລ້ວກະຈຶ່ງມາຮັດເຫຼັກຕໍ່ເນາະທຸກຄົນ. ແຕ່ວ່າປະສົມປູນນີ້ ໂຕຄິດວ່າເປົາໜຶ່ງນີ້ໜ້າຈະເຫຼືອໆ ເພາະວ່າຄານຊຸດນີ້ມັນບໍ່ໄດ້ໃຫຍ່ເຮັງເນາະ ມັນບໍ່ໄດ້ໃຫຍ່ເຮັງຄືທີ່ຜ່ານມາທຸກຄົນ. ໂຕຍກໍວານນີ້ນີ້ ໂອ້ຍ ສຸດຍອດທຸກຄົນເດ້ ກິນເຂົ້າຮຽບຮ້ອຍລະ. ຕອນນີ້ເຮັດວຽກສວຍແດ່ ມັນເມື່ອຍລະທຸກຄົນ ກໍເລີຍວ່າ ຊ້າໜ້ອຍໜຶ່ງກໍຢ່າ ຄ່ອຍເປັນຄ່ອຍໄປນະທຸກຄົນ. ນີ້ ທີ່ເຮົາກໍ່ໄວ້ ຄັກໃດ ງາມເດ້ທຸກຄົນ ແໜ້ນໜາດີຂະໜາດ ແໜ້ນຕຶກໆເລີຍ. ເອົາຄ້ອນປອນມາທຸບນີ້ ຢ່າບອກເລີຍວ່າຄ້ອນປອນມາທຸບນີ້ບໍ່ເຫຼືອເນາະ. ບໍ່ແມ່ນຄ້ອນປອນມາທຸບກໍຢູ່ເດ້ ຄືຊິບໍ່ເຫຼືອ. ດຽວຊິເທຄານນີ້ອັດອີກເນາະທຸກຄົນ ເຫັນບໍ່? ສອງປອກອັດ ສອງປອກອັດ ມີແຕ່ເທສ່ຳທີ່ກໍ່ນີ້ແຫຼະທຸກຄົນ ບໍ່ໄດ້ເທເບິດທຸກອັນເນາະ. ເທນີ້ແລ້ວກະກໍ່ຂຶ້ນເນາະ ກໍ່ຂຶ້ນກະຊິໄດ້ອີກປະມານນີ້ ປະມານນີ້ເນາະ ອີກສອງກ້ອນ. ຫຼັງຈາກນັ້ນແລ້ວກະອັດອີກບາດໜຶ່ງ ຖືວ່າມາດຕະຖານບາດນີ້ເນາະ. ທາງເທິງນີ້ ບ່ອນອື່ນກະຊິໄດ້ເຮັດຄືກັນ ເສົາກະຄືຊິໄດ້ຕໍ່ຢູ່. ເປັນບລັອກມື້ວານນີ້ ພໍ່ກຸກກິກມາໃຫ້ ເຕັມເອຍຄືເກົ່າ 150 ກ້ອນ. ເອົາປະໄວ້ແຫຼະທຸກຄົນ ດຽວມາແລ້ວໄດ້ກໍ່ຂຶ້ນກະໄດ້ໃສ່ຢູ່ທຸກຄົນ ໄດ້ໃສ່ຫຼາຍອັນຢູ່ ແຕ່ວ່າລອງໆເບິ່ງກ່ອນວ່າມັນຊິພໍບໍ່ ຫຼືຊິເຫຼືອເນາະ. ບລັອກຊຸດນີ້ ບລັອກກັບບລັອກພໍ່ກຸກກິກແຫຼະມາສົ່ງເນາະ. ນີ້ອີກ ດຽວບໍ່ເວົ້າຍາວທຸກຄົນ ດຽວໂຕຊິໄປປະສົມປູນເລີຍ. ເອົ້າ ກໍ່ຝາລະພໍ່ມີ ກໍ່ຝາລະ. ປາດໂທ້ ຊິໄດ້ຢູ່ເດ້ບາດນີ້. ດຽວຊິສັ່ງປ່ອງລົມພ້ອມທຸກຄົນ ປ່ອງອາກາດ ສັ່ງນຳພໍ່ແມ່ກຸກກິກ ແລ້ວກະເບິ່ງຊິໄປຊື້ອັນພວກອັນນ່າ ເຂົາເອີ້ນຫຍັງວະ ດຽວໄປວຽງຊື້ນີ້ ຊິໄປຊື້ພວກແກ້ວທີ່ມັນຮັບແສງໄດ້ຫັ້ນນະ ແກ້ວທີ່ປ່ອງແສງໄດ້ເນາະ ແລ້ວຈຶ່ງໄປເຮັດ ຈຶ່ງໄດ້. ເທຄານເດີທຸກຄົນເດີ. ມັນສີຕົວນີ້ນະ. ເອົາ ຄືບໍ່ສີແຕ່ແລກເສຍ? ອັນນີ້ບ່າວສົດມາມັດເຫຼັກແລ້ວແຕ່ມື້ຄືນທຸກຄົນ ເລີຍມີເວລາມື້ນີ້. ເອົາເຫຼັກເກາະນີ້ກໍແລ້ວເນາະ. ເດີ ເປັນປະໂຫຍດໄດ້ໃສ່ແຕ່ເບິດນັ້ນ ເປັນປະໂຫຍດວ່າ ເຫຼັກເກາະເຄື່ອງແມ່ຈັນສະໄໝຮ້ານເກົ່າ. ເລີ່ມເທຄານຊັ້ນສອງ. ເຕັມໄວ້ເນາະນີ້ເນາະ. ສອງຄູ່ໜຶ່ງໄດ້ບັກຫຼາຍໆ. ຊິຢູ່ບໍ່ບາດນີ້? ເທຄານອັດອີກບາດໜຶ່ງທຸກຄົນ ຮຽບຮ້ອຍເນາະ. ເຫຼືອແຕ່ອັນນີ້ ອັນນີ້ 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 ໄປມັດເຫຼັກກ່ອນທຸກຄົນ ມັດເຫຼັກແລ້ວກະປະສົມປູນໃໝ່. ຊຸດນີ້ພໍ່ຈ່ອຍວ່າພໍ່ຈ່ອຍຊິຊື້ຫີນກັບຊາຍໃຫ້ ໂອ້ຍ ມີແຮງເລີຍ. ຊື້ມາໃກ້ໆນີ້ ຄົນກໍຢູ່ໃກ້ໆນີ້ລະແມ່ນແປັບດຽວແລ້ວ. ມື້ນີ້ຮູ້ສຶກລອຍໆ ບໍ່ຄ່ອຍໄດ້ນອນປານໃດ ບໍ່ໃຊ້ຮ່າງກາຍໂພດ. ມື້ຄືນນີ້ກໍມັດເຫຼັກຈົນເດິກເນາະ ມັນເລີຍແບບເມື່ອຍໆ ທຸກຄົນເນາະ. ດຽວໄປມັດເຫຼັກຕໍ່ກ່ອນທຸກຄົນ ແລ້ວຈຶ່ງມາເທຄານໂຕຕໍ່ໄປເນາະມື້ນີ້. ໂຕນີ້ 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 ໂຕນີ້ໃຫ້ມັນແລ້ວເນາະ. ໄປ ໄປ ຖ່າຍໄໝ? ຖ່າຍແລ້ວ. ຕອນນີ້ດຽວຊິມາມັດເຫຼັກເນາະ ໃຫ້ໝວຍກັບເປີ້ນມາມັດເຫຼັກເລີຍເນາະ. ໃສ່ວ່າຊິມາມັດເຫຼັກນະ ຊິມາເຮັດວຽກນຳ. ບໍ່ໄດ້ ຄຳນັບໄດ້ນຳ. ຮະ? ໄດ້ນຳເອົາມາ. ເອົາຫຍັງ? ຄ່າຈ້າງ. ໄດ້ຕົວະ ຄ່າຈ້າງຊື້ເອົາເທົ່າໃດ? ແສນໜຶ່ງ. ໄດ້ວຽກຢູ່ຫວາລະ? ເອົາ ບໍ່ ແນ່ ເຮັດວຽກເປັນຢູ່ຫວາ? 2000 ກໍໄດ້ນະ. 2000 ກໍໄດ້ ຄັນເຮັດວຽກເປັນ. ກໍຊິແລ້ວຕົວະຫັ້ນນະ. ເອີ ອັນນັ້ນຈົນກໍ່ລະ ທາງນີ້ບໍ່ໄດ້ຫຍັງເທື່ອ. ແຕ່ກ້ອງເຈົ້າຄືແຈ້ງ ກ້ອງຂ້ອຍຄືບໍ່ແຈ້ງວະ? ກ້ອງເຈົ້າບ້ານນອກເນາະ. ດຽວຊິມາຂົນເຫຼັກອັນນີ້ນີ້. ໂອ້ໂຫ ບໍ່ນຳມາເບິ່ງ. ຂົນເຫຼັກນີ້ ຊິລອງເບິ່ງ. ຊິມາຂົນເຫຼັກໂຕນີ້ລະ ຈັ່ງຊິໄປເຮັດແນວອື່ນ. ເຮັດເປັນຢູ່ຫວາອັນນີ້? ອັນນີ້ ຕັ້ງມັນ ຂົດເປັນບໍ່? ບໍ່ໄດ້ ອັນນັ້ນມ້ຽນ ອັນນັ້ນນະ. ອ້າວ ບໍ່ໄດ້ຊິເຮັດໃຫ້ເບິ່ງເດີ ຂົດເຫຼັກເດີ. ເຂົາຈະຖາມຫາຟິງຢູ່. ຮະ? ຖາມຫາຟິງ. ໂອ້ ຜູ້ໄທກໍເປັນນະ. ພີ່ຊາຍ. ແມ່ນໃຜພູດໄທເປັນລະອັນນັ້ນ? ເຮົາ ເຮົາ. ແມ່ນໃຜພູດໄທເປັນລະມັກ ບໍ່ໄດ້ ບໍ່ໄດ້ ບໍ່ ເອົາໂທລະສັບໃຫ້ເອື້ອຍ ໃຫ້ອູ້ ໃຫ້ອ້າຍຕ້ອຍເບິ່ງແມ່. ທີ່ຜູ້ໃດວ່າຜູ້ໃດ? ທັງສອງຄົນນັ້ນແຫຼະ. ເອົາ ເຮົາຢູ່ກີ້ເດ້. ໂອ້ ມັນໃຜເວົ້າໄທເປັນລະ? ຖາມຫາຟິງ. ເຮົາ ລະມັກເສຍພ້ອມ. ໂອ້ຍ ຄັນຊິນຳບໍ່ອາຍນີ້ນະ. ເສຍໃຈກວ່າ. ເອີ ເຫັນບໍ່? ເຮັດເປັນບໍ່ຫັ້ນ? ເປັນຈັ່ງຊີ້ ເປັນຊີ້. ເຮັດເປັນບໍ່ນີ້? ຂໍເອົາເດີ ລອງໃຫ້ອີໝວຍເຮັດດູ. ໝວຍກໍຢາກໄປ ເອົາໄປຫາອີຟິງ. ຢາກໄປ. ເວົ້າໄທເປັນສ່ຳໃດ? ບໍ່ ບໍ່ ໝວຍ ເປັນ ຈັກເປີເຊັນ? ບໍ່ ເອົາໝວຍ ບໍ່ ບໍ່. ເອົາ ບໍ່ເປັນກໍບໍ່ໄດ້ໄປແລ້ວ ໄປໄທເນາະ. ອ້າຍ ຈັ່ງໃດອ້າຍກໍວ່າເອົາຜູ້ທີ່ອະນຸມັດຢູ່ຫັ້ນແຫຼະ. ບໍ່ໄດ້ເວົ້າຈັກບາດ ຜູ້ທີ່ອະນຸມັດນີ້. ເອື້ອ ອາຍໂສ້ຂາດເລີຍ ກົ້ມເດ້. ຂາດອີກລະ ໂດນວະ. ຮະ? ເອົາໂສ້ງກູມາຂາດອີກແລ້ວ. ຕົ້ນບໍ່ເບິ່ງດອກຄລິບ ບໍ່ຮູ້ຕົວນະວ່າເອົາໂສ້ງມັນມາໃຫ້. ຄອບຄົວເຮົານີ້ບໍ່ມີ ເວົ້າງ່າຍໆ ແລ້ວຄົນອື່ນຍັງເບິ່ງຄລິບເຮົາ ຄອບຄົວເຮົາບໍ່ເບິ່ງ ມີຜູ້ໃດເບິ່ງຄລິບເຮົາເນາະ. ຢາກເວົ້າເດີ ເຜີກໍເວົ້າໄປ. ເວົ້າບໍ່ໄດ້ ບາງທີມັນກໍຢາກຮູ້ສະພາບການຢູ່ເຮືອນນີ້ເປັນຈັ່ງໃດ ມັນກໍຊິເອົາມາເບິ່ງໜ້ອຍໜຶ່ງ. ຄືຢາກຮູ້ວ່າເຮືອນນີ້ເປັນຫຍັງ ລະຕ້ອງເບິ່ງຄລິບນີ້ແມ່ນບໍ່? ໃຊ່ ຂໍເອົາຜູ້ເດີ. ອ້າວ ລະອັນນັ້ນມັນເດຊະນະ. ໂອ້ ຂາດ. ມາ ມາ ພໍແລ້ວ ໂອ້ ມາ ມາຟັງເພງມັນ. ເອົາໄປໃຫ້ໄອ້ເສືອຕໍ່ໃຫ້. ເອົາໄປໃຫ້ແມ່ ເອົາໄປໄວ້ໃຫ້ແມ່ ເອີ ເອົາໄປໃຫ້ແມ່ຕໍ່ ເອົາໄປໃຫ້ແລນ ໄປໃຫ້ແມ່ໄວ້ກ່ອນ ໄປໄວ້ເຮືອນໄວ້. ພໍດີເອື້ອຍອຳມາລາລາວນະ ເຮັດໝາກຫຼອດອັນນີ້ມາໃຫ້ ສະໃຈຂະໜາດ. ບໍ່ສົມປານໃດວະ? ສົມຢູ່ ລອງຕີແຈ່ວນ້ຳຕານ ນ້ຳຕານຕັດໄປ. ເອົາ ອຳມາລານີ້ເອົາມາແລ້ວບໍ່ກິນເນາະ? ຮະ? ເອົາໄປກ່ອນວະ. ປ້າດ ປ່ຽນຊຸດລະ. ບໍ່ກິນແດ່. ໃສ່ບ່ວງ. ກິນໄດ້ຊະບໍ່? ຮະ? ໄດ້ ຈ້ຳໂລດເລີຍ. ເປັນຈັ່ງໃດ? ຮູ້ລົດຊາດ. ໂຄວິດຕິບໍ່? ເຮົາບໍ່ໄດ້ເປັນໂຄວິດ. ໃຫ້ເຂົາສົມບໍ່? ບໍ່. ສົມຢູ່ແຕ່ໄດ້ໃຈ. ໃຫ້ປາດໃຫ້ແດ່ ປາດ. ປາດຫຍັງ? ປາດໂລດ. ປາດຫຍັງ? ເຮົາປາດບໍ່ເປັນ. ພວກນີ້ມວຍ. ປາດໃຫ້ແດ່. ຈະກິນນີ້ເດ. ປາດໃຫ້ກັນແດ່. ປາດຈານທີ່ໃດ? ປາດໃຫ້ກັນແດ່. ກູເອີ້ນເປີ້ນມາກິນນະ. ເປີ້ນບໍ່ຂຶ້ນມາ ເປີ້ນບໍ່ປາດນຳເຮົາ. ເປັນຫຍັງເຂົາບໍ່ປາກ? ເປີ້ນບໍ່ມັກນຳເຮົາ. ຄິດວ່າບໍ່ປາກນຳຊັ້ນດອກ. ມັນໝວດໄປມັກອັນນັ້ນຕິບໍ? ມັກກິນໝາກຫຼອດຕິບໍ? ຄືຂະໜາດເນາະ. ໂອ້ ກິນກ່ອນໄປຂົນເຫຼັກຕໍ່ເນາະ. ກິນໝາກຫຼອດແລ້ວເລົ້າໃຈ ຢຸດບໍ່ໄດ້. ໝວຍກໍໄດ້ເຮັດອັນນີ້ຢູ່ຫວາ? ເຮັດຫວານໆນະ. ອ້າຍຄືບອກວ່າ ບັດວ່າຊິເປັນໝາກຫຼອດຫວານ. ອັນໃດຕໍ່ໄປແມ່ນຈັ່ງໃດ? ຕັ້ງມັນ ຕັ້ງ ຕັ້ງ ບໍ່ບອກ. ຮະ ບອກດູ ກ້ອງຖ່າຍອີກ. ບໍ່ ບໍ່ ບໍ່. ເວົ້າຫຍັງນະແມ່? ເອີ ເວົ້າ. ອາໝວຍເປັນຄົນຈັບກ້ອງ ອາໝວຍບໍ່ໄດ້ກິນດອກ ເວົ້າບໍ່? ມັນຖ່າຍແທ້ ຖ່າຍແທ້ກໍເອວ. ນີ້ກະເໝາະຂະໜາດ. ອ້າຍດູແບ່ງເຂົາເລີຍ. ຕົ້ມ ສະບາຍແທ້ບາດນີ້. ພໍ່ຈ້ອຍສັ່ງຫີນສັ່ງຊາຍມາໃຫ້ທຸກຄົນ. ສັ່ງມາໄວ້ທາງໜ້າເດ້ ບໍ່ໄດ້ໄປຍູ້ໄກ. ອ້າວ ອັນນີ້ມີແຕ່ຫີນຫວາ? ວ່າ ຮັດມັນເມື່ອແລ້ວເຮົາຈະຄ່ອຍຕຸກ. ສາຍແທ້ບາດນີ້. ເອົາຫຍັງກິນ? ຊື້ອັນນີ້ສອງອັນ. ດຽວໂຕຊິມາຕັດລວດ ຊິມາຕັດລວດນີ້ລະ ນີ້ເລີຍ. ພໍດີພໍ່ຈອຍຊື້ຫີນໃຫ້ທຸກຄົນ ພໍ່ຈອຍວ່າໂຕຍ່າງໄກໂພດວ່າຊັ້ນ. ອັນນີ້ພໍ່ຈອຍຊື້ໃຫ້ເລີຍ ລົດໜຶ່ງ ລົດຮຸນໄດ ຍັງບໍ່ໄດ້ຍ່າງໄກ. ໂອ້ ມີແຮງຂະໜາດທຸກຄົນເອີຍ ໄດ້ຕັກຫີນຕັກຊາຍຕັກຫຍັງຢູ່ນີ້ ສະບາຍ ສະບາຍເລີຍ. ອັນໃດບໍ່ພໍກໍຊວນເອົາ ຊວນເອົາ ສະບາຍຄັກບາດນີ້. ອັນນີ້ພໍ່ຈອຍຊື້ໃຫ້ເລີຍເດີ ບໍ່ໄດ້ມີເງິນຕົວຈັກກີບເນາະ. ສະບາຍບາດນີ້ ທຳອິດວ່າຊິຊື້ອັນນີ້ເທື່ອໜຶ່ງລະ ແມ່ຈັນວ່າຢ້ານກີດໜາຫັ້ນ ເລີຍວ່າຊິຊື້ເທື່ອໜຶ່ງ ແລ້ວແມ່ຈັນ ເອີ ສຸກກໍສຸກຊະ. ເຫັນດີໄຊອັນນີ້ສະບາຍ ເຮັດແຂ້ວພ້ອມ ເຮີ້ຍ. ໝົດມື້ຄລິບນີ້ທຸກຄົນເອີຍ ຫາກໍຫັດປອກ ຫາກໍຫັດອັນເຫຼັກເທຄານແລ້ວ ກັບເທຄານຕົວນັ້ນແລ້ວສອງອັນ ກະໄຄເດ້ ໝົດມື້ອີ່ຫຼີ ໝົດມື້ແທ້ວ່າ. ແກະແລ້ວຕິພໍ່ນີ້? ຕົວນີ້ຕ້ອງໄດ້ແກະນີ້ ໄມ້ມັນສວດມານີ້. ຮະ? ຍັງ ເອົາໄປແບບໃໝ່ ຄັນມີແບບໃໝ່ກໍໄປແບບໃໝ່ຕິ. ອັນນີ້ຊິເອົາອອກ ເພາະວ່າມັນຄຸງໄມ້ນີ້. ດຽວພໍຊິຫົດນ້ຳແດ່ ຫົດນ້ຳແຊ່ນ້ຳເດ້. ດຽວໃຫ້ພໍ່ມາມັດຕົວນີ້ອີກເນາະ. ລວດບໍ່ໄດ້ເອົາມາສ່ຳໃດພໍ່? ມາຮັດຕົວນີ້ໄວ້ທຸກອັນ ທຸກອັນໄວ້ເນາະທຸກຄົນ ມັນຈຶ່ງຊິສະດວກ. ເຮັດແບບກອດເສົາເອົາ. ດຽວໄປເອົາລວດໃຫ້ພໍ່ກ່ອນ. ອຶບ ອຶບ. ນີ້ທຸກຄົນ ຕອນນີ້ນີ້ກະເລີ່ມມາແປງແບບທຸກຄົນເນາະ ແປງແບບແລ້ວທັງໝົດ ແລ້ວກະຊິໄດ້ເທແລ້ວທຸກຄົນ. ປູນກໍຍັງເຫຼືອຢູ່ຫັ້ນຢູ່ ພະຍາຍາມນະທຸກຄົນເນາະ ໃຫ້ມັນແລ້ວ. ຄັນແປງແບບແລ້ວໄວນີ້ກໍອາດມີໂອກາດຊິແລ້ວເນາະ ແຕ່ວ່າບໍ່ຮູ້ຊິແລ້ວໄວສ່ຳໃດ. ແກະບໍ່ພໍ່ນີ້? ບໍ່ແກະໃຫ້ຕິ? ດຽວຊິແກະຕົວນີ້ກ່ອນທຸກຄົນ. ດຽວຊິແກະຕົວນີ້ກ່ອນ ເພາະວ່າບໍ່ແກະບໍ່ໄດ້ ຕົວນີ້ມັນຄຸງ. ຖ້າບໍ່ມີກໍຈຳເປັນເອົາໄມ້ໜ້າ 12 ໂຕກຶບເຂົ້າກັນເລີຍແຫຼະ ເຮັດແບບ. ອັນນີ້ແບບທີ່ເຮົາເຮັດຕອນເຊົ້ານີ້ນະທຸກຄົນ ບໍ່ໄດ້ດົນໄດ້ນານແຮງເນາະ. ຄັນເຮັດແລ້ວໄວສ່ຳໃດກະໄດ້ເທໄວສ່ຳນັ້ນເນາະ. ໂຕນີ້ແມ່ນປູນລະອຽດ ໂຕນີ້ປູນບໍ່ລະອຽດ. ຖ້າເບິ່ງໂຕນີ້ບາດນີ້ ມັນຊິເຫັນຄວາມແຕກຕ່າງ. ມື້ເຊົ້ານີ້ມັນກະເທີນໄປເອົານະ ນັ້ນລະ ສຸດທ້າຍກະໄດ້ໄປເອົາຄືເກົ່າ ວ່າຂີ້ຄ້ານໄປເອົາ ຍົກເລີຍ. ເປັນນ້ຳກັນປະສົມປູນເນາະ. ບໍ່ ກໍພໍສົນຈະໄປຮັບຊ່າງ ພໍແຕ່ວ່າມັດເຫຼັກຢ່ານະ ມັດເຫຼັກ ມັດເຫຼັກ ເຈົ້າທີ່ ເຈົ້າທີ່ເອົາ ຮັບແຕ່ມັດເຫຼັກ ມັດເຫຼັກນີ້ຢ່າ ຮັບແຕ່ທີ່ຈະເຮັດເອົາ. ພວກທີ່ອາຊີບກໍ່ສ້າງ ເຮັດດີໆ ມັນກໍລວຍຄືກັນ ມັນບໍ່ໄດ້ລົງທຶນຈັກກີບເນາະ ໃຊ້ແຕ່ທີ່ມືເຮັດນີ້. ສຳຄັນວ່າຊິເຮັດໄວສ່ຳໃດ ເຮັດໄວໄດ້ກຳໄລກໍຫຼາຍ ເຮັດຊ້າຂາດທຶນ ຂາດທຶນການເວລາ. ມື້ນີ້ກະຊິຄ່ຳລະທຸກຄົນເນາະ ກະວ່າຊິມາຕີແບບອັນນີ້ໄວ້ທຸກຄົນ ຕີແບບນີ້ໄວ້ ແລ້ວໂຕຊິເທໂຕນີ້ ເພາະວ່າຊ້ຳປູນເນາະ ຊ້ຳປູນ ແລ້ວກະຊິຕີແບບພວກນີ້ໄວ້ ມື້ອື່ນມາແລ້ວກະຂົນປູນ ແລ້ວກະຈັດການເລີຍ ກະຄິດວ່າແລ້ວລະມື້ອື່ນນີ້ ໃຈແທ້ ເອີ ເນາະ ເບິ່ງຕີແບບວ່າແລ້ວໄວສ່ຳໃດເນາະ ໃຈແທ້ຢາກເທມື້ນີ້ໃຫ້ມັນແລ້ວ ມື້ອື່ນກະກໍ່ ບໍ່ຮູ້ວ່າຊິເປັນໄປໄດ້ບໍ່ເນາະ ຢາກເຮັດມັນແລ້ວ ແລ້ວມັນກະບໍ່ຄືຊິບໍ່ແລ້ວດອກ ມັດເຫຼັກກະໝົດມື້ທຸກຄົນເອີຍ ໃຊ້ເວລາເອົາແທ້ເອົາວ່າ ມັດເຫຼັກກະໄດ້ ຊົ່ວຊິແລ້ວ ໝົດທຸກດ້ານເນາະ ອັນນີ້ນີ້ກະ ມື້ນີ້ນີ້ກະແລ້ວດ້ານນີ້ ດ້ານນີ້ເນາະທຸກຄົນເນາະ ສອງດ້ານເນາະ ຄັນວ່າດ້ານນີ້ກະເປັນດ້ານທີສາມເນາະ ກະບໍ່ຮູ້ວ່າຊິແລ້ວບໍ່ ຫຼືບໍ່ແລ້ວ ໝົດມື້ນີ້ບໍ່ໄດ້ຫຍັງເລີຍທຸກຄົນ ມັດເຫຼັກນີ້ກະເບິດເວລາລະ ກະວ່າມື້ອື່ນຈັ່ງໃດກະໃຫ້ມັນໄດ້ກໍ່ເນາະ. ເບິດແລ້ວທຸກຄົນ ແຖວສຸດທ້າຍລະ ປະສົມປູນຮອບສອງລະ ຊິໄດ້ງາມເປະເລີຍເນາະ ຊິເກັບຫ້ອງແລ້ວເນາະ ໂອ້ ມາຕີນມັນຢັນແລ້ວເນາະ ຫີນຊາຍຢູ່ໃກ້ມັນກະ ເອີ ງ່າຍໆເນາະ ຈົນລູກແລ້ວພໍແລ້ວ ປະສົມພໍດີຄັກ ໂອ້ຍ ເຫຼືອປູນໜ້ອຍໜຶ່ງ ເຫຼືອປູນໜ້ອຍໜຶ່ງເລີຍທຸກຄົນເດ້ ນີ້ເອົາເດ້ລູກ ເຫຼືອຕັກພູເຂົາຄຸມມັນເລີຍ ໂອ້ຍ ກົ້ນຄຸໜຶ່ງ. ທີ່ຈິງຫັ້ນນະ ເຮັດໂຕນີ້ນະ ເພິ່ນກໍບໍ່ໄດ້ເມື່ອຍແຮງກໍ ຄັນປະສົມປູນອີກນະ ເມື່ອຍຫຼາຍເພາະ ຕັກອອກຄຸກໍໄດ້ ມັນຫຼາຍໂພດ. ຢ່າເນາະ ເຮັດແບບແລ້ວມັນແລ້ວຊະເນາະ ມື້ນີ້ເນາະ ໄດ້ແຫຼະ ແບບນີ້ນະ ບໍ່ແລ້ວລະ ບໍ່ແລ້ວລະ ພັກຜ່ອນ. ມື້ອື່ນຈຶ່ງວ່າກັນໃໝ່. ອັນນີ້ນີ້ກໍຖືວ່າລຽບຮ້ອຍແລ້ວທຸກຄົນເນາະ ມັນດົນນຳຄົດເຫຼັກນີ້ແຫຼະທຸກຄົນເນາະ ດຽວ ໂອ້ ຄັນວ່າຮອດໂຕສີແດງ ຄັນເຮັດແລ້ວລະ ເອົາດິນມານີ້ກໍຖືວ່າໄດ້ງານໜັກຢູ່ທຸກຄົນເນາະ ຄ່ອຍເຮັດຄ່ອຍໄປ ຄ່ອຍເປັນຄ່ອຍໄປນະທຸກຄົນ. ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ. ໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມໃຫ້ຊ່ອງໂຕໂຍຍສອງລໍ້ພາເລາະແດ່ ເພື່ອເປັນກຳລັງໃຈໃຫ້ໂຕເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ຂໍຕົວລາທຸກຄົນໄປກ່ອນ ແລ້ວເຈີກັນຄລິບໜ້າເດີ ບາຍບາຍທຸກຄົນ. ພຸ້ນ ດຽວນີ້ເພິ່ນກຳລັງປະກາດລະ ໃກ້ບຸນບ້ານເຕັມທີລະ. ມື້ນີ້ກະ 23 ເນາະ ງານກະປະມານ ທີ່ຈິງກະງານແທ້ໆກະ 27 ພຸ້ນແຫຼະທຸກຄົນ. ນັ້ນແທ້ໆກໍຍັງ 27 ພຸ້ນນະ. ພໍ່ສົດບໍ່ຮູ້ວ່າຊິເມືອກ່ອນ ຫຼືຊິຫຼິ້ນບຸນບ້ານກ່ອນ. ເຮັດໄດ້ພໍ່ ກັບກ່ອນ ຫຼິ້ນບຸນບ້ານກ່ອນ. ຮະ? ເຂົ້າກັບຫຍັງ? ປະມານໂຕຍກໍຊິໄປວັນທີ 29 ຈັ່ງໃດໂຕຍກໍຕ້ອງໄດ້ຂຶ້ນໄປວຽງທຸກຄົນ. ເດ້ ປູນຢູ່ນີ້ກໍຍັງເຫຼືອເພາະ ຄັນບໍ່ພໍ. ປະມານວັນທີ 29 ໂຕຍກໍຊິຂຶ້ນເມືອ ໄປວຽກປະມານທີ 30 31 ອາດຈະກັບເນາະທຸກຄົນເນາະ ຫຼືວ່າບໍ່ຊັ້ນກໍວັນທີ 1 ເນາະ. ຝາກທຸກຄົນຕິດຕາມເດີທຸກຄົນເດີ ແລ້ວເຈີກັນຄລິບໜ້າທຸກຄົນ. ຄັນພໍໄປນີ້ໂຕຍກໍຄືຊິເຫງົາເຮັດຄົນດຽວ ຂະຫຍອກ ຂະຫຍອກ ຂະຫຍອກຢູ່ນີ້ລະ. ມັດຄວາມລະບຽບຮຽບຮ້ອຍຢູ່ທຸກຄົນ ດຽວນີ້ຍັງຫຼາຍອັນຢູ່ທີ່ຍັງບໍ່ທັນແລ້ວເນາະ. ໂຕນີ້ເດ້ພໍ່? ໂຕແຈນີ້ນະ ຊີນີ້ ຂານລາກສາຍມາຊີເດ້. ເຮັດເປັນມາຊີໂຕນີ້ກ່ອນ.